ເດ້ ຍັງນິຕຸ້ຍມາແລ້ວເນາະ ນິຕຸ້ຍມາແລ້ວ ຊິແນມເບິ່ງກ້ອງບໍ່? ຕ້ອງມາລຸ້ນນຳກັນເນາະ ຕ້ອງມາລຸ້ນນຳກັນເບິ່ງກ້ອງບໍ່? ເບິ່ງ ຕັ້ງແຕ່ໃຜຕິດຕາມຄລິບ ເຫັນນິຕາຕັ້ງແຕ່ຄາວໂຕສ່ຳແພນດ້າ ດຽວນີ້ໂຕສ່ຳ ໃສ ໃບປະກາດ ຂຽນວ່າຫຍັງນີ້? ສະຫວັດດີຄັບ ສະບາຍດີພີ່ນ້ອງທຸກຄົນເດີຄັບເດີ ສະບາຍດີ. ຖ້າໃຜຕິດຕາມຂ້ອຍແຕ່ທຳອິດ ຈະເຫັນເນາະທຸກຄົນ ຂ້ອຍຖ່າຍຄລິບຕັ້ງແຕ່ຄາວນິຕາຍັງນ້ອຍພຸ້ນ ຕັ້ງແຕ່ນິຕາ 3 ປີ 4 ປີ ຕັ້ງແຕ່ນ້ອຍກວ່າແພນດ້າ ສ່ຳແພນດ້າພຸ້ນແຫຼະ. ແຕ່ກີ້ກໍມີຄລິບນັ່ງກິນຕຳບັກຫຸ່ງ ຫຼືວ່າໄປຫຼິ້ນຫວຽດ ຫຼືວ່າທຸກຢ່າງ ກິນປາແຊລມອນ ຈັບກະປອກ ຈັບກະປູ ຫຼາຍຢ່າງຫຼາຍແນວເນາະ. ຖ້າໃຜຕິດຕາມແຕ່ທຳອິດຈະເຫັນນິຕາ ຈົນມາຮອດປັດຈຸບັນນີ້ ໃຫຍ່ແລ້ວທຸກຄົນ 10 ປີແລ້ວ ເວລາກໍຜ່ານມາ 7-8 ປີແລ້ວ. ສຳລັບໃຜທີ່ຕິດຕາມແຕ່ຕອນນັ້ນກໍຂອບໃຈຫຼາຍໆເດີທຸກຄົນ. ແຕ່ວ່າຕອນນີ້ປັດຈຸບັນ ນິຕາຈົນຊິຮັບໃບປະກາດແລ້ວ ກຳລັງຊິໄປຮັບໃບປະກາດນິຕາຮຽນຈົບເນາະທຸກຄົນເນາະ ຮຽນຈົບຊັ້ນ ປ.5 ຊິຂຶ້ນ ມ. ແລ້ວບັດນີ້ ຊິຂຶ້ນ ມ.1 ຖ້າຢູ່ໄທກະປຽບທຽບກະຈົບ ປ.6 ຊິຂຶ້ນ ມ.1 ຢູ່ລາວມັນມີແຕ່ ປ.5 ເນາະ ບໍ່ມີ ປ.6 ພັດຢູ່ລາວມີຮອດ ມ.7 ແຕ່ວ່າຢູ່ລາວເຮົາມີຮອດ ມ.7 ແຕ່ວ່າຢູ່ໄທເຮົາມີຮອດ ມ.6 ຄັນປຽບທຽບກະໜ້າຈະເປັນ ປ.6 ສ່ຳກັນ ແຕ່ວ່າມັນເປັນ ປ.5 ຈົບ ປ.5 ຈົບ ປ.5 ແລ້ວກໍຂຶ້ນ ມ.1 ນິຕາຮຽນຈົບແລ້ວຕອນນີ້ ກຳລັງຊິໄປຮັບໃບປະກາດນິຕາເນາະທຸກຄົນເນາະ. ດຽວເຈີກັນຢູ່ບ່ອນຮັບໃບປະກາດ. ດຽວນີ້ກໍໃຫຍ່ແລ້ວ ຜ່ານມາຫຼາຍປີ. ໂອ້ ສະແດງວ່າຄົນທີ່ ໃຜທີ່ຕິດຕາມຂ້ອຍຕັ້ງແຕ່ເລີ່ມເຮັດຄລິບມາໃໝ່ໆ ກໍຈະເຫັນນິຕາຕອນນ້ອຍເນາະ. ໃຜຕິດຕາມມາແຕ່ຕອນນັ້ນກໍຄອມເມັນບອກແດ່ເດີທຸກຄົນວ່າ ຕິດຕາມຂ້ອຍມາຕັ້ງແຕ່ຈັກປີ ຈັກປີ ຈັກປີ ຄອມເມັນບອກແດ່ທຸກຄົນ. ຈົນວັນດາວັນເກີດ ວັນດາກໍຈົນເປັນບ່າວ ຈົນຊິເອົາເມຍເລີຍ. ດຽວເຈີກັນຢູ່ບ່ອນຮັບໃບປະກາດເນາະທຸກຄົນເນາະ. ຖ້າທຸກຄົນຕິດຕາມແຕ່ຕອນນັ້ນ ສະແດງວ່າທຸກຄົນນີ້ກະເລີ່ມເຖົ້າແລ້ວຄືກັນເນາະ ເພາະມັນຫຼາຍປີແຮງເດ້ 8-9 ປີ 10 ປີໄດ້ເຮັດຢູທູບນີ້ ບໍ່ໄດ້ຂີ້ໆເດ້. ເບິ່ງຄືວ່າແປັບດຽວໄວໆ ແຕ່ຄວາມຈິງແລ້ວມັນຜ່ານມາດົນເຕີບເລີຍເດ້ນີ້. ເອົາ ດຽວເຈີກັນບ່ອນນິຕາຮັບໃບປະກາດເນາະທຸກຄົນເນາະ. ຕອນນີ້ເຮົາກໍມາຮອດບ່ອນຮັບໃບປະກາດນິຕາແລ້ວເນາະ ຊື້ແລ້ວ. ວ້າ ບ່ອນເຂົາຂາຍດອກໄມ້ເຕັມເລີຍທຸກຄົນພຸ້ນນະ. ໂອ້ ວັນດາ ອີກຈັກປີເຈົ້າຈັ່ງຈົບ? ເອື້ອຍຊິຍ້າຍໂຮງຮຽນໜີປະແລ້ວເນາະ. ອໍ ບ່ອນຂາຍດອກໄມ້ເຕັມເລີຍ ແຕ່ວ່າເຮົາຊື້ໃຫ້ນິຕາແລ້ວແຫຼະເນາະທຸກຄົນນະ. ຮະ? ຊື້ອີກກໍໄດ້ໃຫ້ນິຕາ. ເອົາແບບໃດ? ໂອ້ ໃບພັນ ເອົາເດ້ ອັນນີ້ກໍໄດ້ນີ້ ນີ້ກໍໄດ້. ເທົ່າໃດນີ້? ອັນນີ້ບໍ່? 250,000 ໂອເຄ 200,000 ເອົາອອກໃນຊື່ໆ ທີ່ລະ ເພາະວ່າເຮົາຊື້ແລ້ວກໍຝາກໝູ່ໃຫ້ເພິ່ນແຫຼະ ດຽວຊິຊື້ໃຫ້ເພິ່ນອີກ ເອົາໃຫ້ນ້ອງ ໃຫ້ນ້ອງເພິ່ນມອບໃຫ້. ຕົວພວງ ຕົວພວງອັນນັ້ນຕິຫັ້ນ ລູກສາວ ອັນນັ້ນນະ ຕົວພວງອັນນັ້ນຕິ ແຕ່ສອງເອົາແຕ່ນີ້ ບໍ່ເອົາແຕ່ດຽວ ເອົານີ້ກໍໄດ້ ເພາະວ່າຂ້ອຍຊື້ແລ້ວ. ໂອ້ ພໍດີເລີຍ ໂອນເອົາໄດ້ບໍ່? ໄດ້ ໄດ້ ເອົາຕົວໂອນມາໃຫ້ແດ່. ໂອ້ ບ່ອນຮັບໃບປະກາດເຕັມເລີຍ. ວັນດາ ວັນດາເອົາໃຫ້ເອື້ອຍເດີ. ໂອເຄ ເບິດແລ້ວເນາະ ໄປ ເຂົ້າກໍບໍ່ທັນໄດ້ກິນຊ້ຳທຸກຄົນ. ໂອ້ ເຂົາຂາຍດອກໄມ້ເຕັມຢູ່. ຕອນຂ້ອຍຮຽນຈົບບໍ່ໄດ້ຮັບໃບປະກາດແບບນີ້ດອກ ເພາະວ່າມັນບໍ່ມີ. ອັນນີ້ ປ.5 ເຂົາກໍຮັບໃບປະກາດ ແຕ່ຕອນຂ້ອຍຮຽນຈົບບໍ່ໄດ້ມີຮັບໃບປະກາດແບບນີ້ເດ້. ເປັນແບບງຽບໆ ຈົບແລ້ວກໍຈົບໄປ ເຊັນເສື້ອແລ້ວກໍແລ້ວໄປ. ອັນນີ້ເຂົາຮັບໃບປະກາດ. ໂອ້ ວັນດາ ເຮົາຕ້ອງເຂົ້າໄປໃນງານບັດນີ້. ຕອນນີ້ກໍເປັນບັນຍາກາດພາຍໃນເນາະທຸກຄົນເນາະ. ຜູ້ອະນຸບານກໍຮັບຄືກັນເດີທຸກຄົນ ບໍ່ໄດ້ມີແຕ່ ປ.5 ອະນຸບານ 3 ອະນຸບານ 3. ແຕ່ວ່ານິຕາຈັກໄປໃສບໍ່ທັນເຫັນຄັບ. ໃສນິຕາ? ພຸ້ນ ນິຕາຢູ່ພຸ້ນ ຍົກມືຢູ່ພຸ້ນ ຢູ່ນັ່ງຢູ່ສຸດພຸ້ນ ນິຕາ ຕຸ້ຍກວ່າໝູ່. ວັນດາກໍໜ້າຈະຈົບອະນຸບານ 3 ພຸ້ນແຫຼະ ຈຶ່ງໄດ້ຮັບເນາະຕາ ເນາະຕາ. ປີໜ້າມີອະນຸບານ 3 ໄດ້ຮັບກັບ ປ.5 ຮັບໃບປະກາດ. ຕອນນີ້ກໍມີໂຊ ທາງນ້ອງໆນັກຮຽນເພິ່ນຟ້ອນໂຊເນາະ. ຕໍ່ໄປກໍໄປກາມຮັບໃບປະກາດຊັ້ນ ປ.5 ເນາະທຸກຄົນເນາະ. ຊັ້ນຂອງນິຕາ ຄືເມື່ອກີ້ນີ້ກໍເປັນຊັ້ນອະນຸບານ. ແຕ່ຂ້ອຍຮຽນມາ ຂ້ອຍບໍ່ເຄີຍຮັບໃບປະກາດແບບນີ້ຈັກເທື່ອ. ອັນນີ້ກໍເປັນຄັ້ງແລກທີ່ເຫັນຊັ້ນ ປ.5 ຮັບໃບປະກາດແບບນີ້ນະ. ປົກກະຕິເສັງແລ້ວ ຄືພວກຂ້ອຍເສັງກໍເສັງປຸບແລ້ວກໍຍ່າງໄປເອົາ. ເສັງແລ້ວປຸບແລ້ວກະແມ່ນຖ້າໄປເອົາໃບປະກາດຢູ່ສຶກສານະ. ດຽວມາຖ້າເບິ່ງນິຕາເນາະ ມາຖ້າລຸ້ນເບິ່ງນິຕານຳກັນ. 5 ນາງສຸກປະເສີດ ພົມລາລາ. ດຽວມາຖ້າເບິ່ງນິຕາເນາະ ນາງນິຕະນາ. ແມ່ນບໍ່ນີ້? ຄືອວບໆຄືກັນ ບໍ່ແມ່ນບໍ່? ອວບກວ່າໝູ່ແມ່ນນິຕາແຫຼະ. 6 ຖ້າເບິ່ງນິຕາເນາະ. ໄຊຊະຍະວົງ. ຍັງບໍ່ແມ່ນນິຕາຢູ່. 7 ນາງຄຳໄຊ. ຕອນນີ້ກະຮອດຄິວນິຕາແລ້ວເນາະທຸກຄົນເນາະ. ດຽວມາຖ້າເບິ່ງນິຕາເນາະ ອວບກວ່າໝູ່ແຫຼະ. ໃຊ່ແລ້ວນິຕາເດ. ເຈົ້າວ່ານິຕາຊິແນມກ້ອງຢູ່ບໍ່? ເຮົາກໍນັ່ງຢູ່ລຸ່ມພຸ້ນແຫຼະ. ຕົກໃຈເບິດ ຄິດວ່າມີຄົນໄປເຕະກ້ອງ. ທີ່ແທ້ບ່າວເປົາຈັບມາເນາະ. 22 ນາງນິທະນາ ຄຳບຸນເຮືອງ. ມາແລ້ວ ມາແລ້ວ ນາງນິທະນາ. ເດ້ ນາງນິຕຸ້ຍມາແລ້ວເນາະ. ນິຕຸ້ຍມາແລ້ວ. ຊິແນມເບິ່ງກ້ອງບໍ່? ຕ້ອງມາລຸ້ນນຳກັນເນາະ. ຕ້ອງມາລຸ້ນນຳກັນເບິ່ງກ້ອງບໍ່? ໂອ້ຍ ໄປແລ້ວ. ໂອ້ຍ ກຳລັງໄດ້ມຸມບັກເປົາ. 24 ທ້າວ. ຕອນນີ້ກະແລ້ວງານເປັນທີ່ຮຽບຮ້ອຍເນາະທຸກຄົນເນາະ. ນິຕາກະມີຮ້ອງຜອກຮ້ອງເພງລວມອີ່ສັງຕ່າງໆ. ສະແລຕາ ໂອ້ ໄວ້ເບິ່ງ ຕັ້ງແຕ່ໃຜຕິດຕາມຄລິບ ເຫັນນິຕາຕັ້ງແຕ່ຄາວໂຕສ່ຳວັນດາ ດຽວນີ້ໂຕສ່ຳ ໃສໃບປະກາດ ຂຽນວ່າຫຍັງນີ້? ຄະບິກ ຄະບິກເອີຍ ຄະບິກ ໃບປະກາສະນີຍະບັດ ຄະບິກ ມອບອັນນີ້ໃຫ້ເອື້ອຍນີ້ຕິ ຢູ່ຫົວເຈົ້າ ຄະບິກ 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 ຄະບິກເອີຍ ໂອ້ ຄະບິກ ລວຍເລີຍບັດນີ້ ອັນໃດ? ຄະບິກ ຮະ? ຂ້ອຍເຫັນໝູ່ຂ້ອຍຢູ່ຂ້າງຫຼັງເສື້ອສີແດງ ໂອ້ ໄປ ຊື່ວ່າໂຊກຸນ ດຽວຊິພາຮິຕາໄປກິນກະແລັມຕໍ່ເນາະ ຮາໂຫຼ ໂອ້ ຢູ່ໃສດຽວນີ້? ຢູ່ຫັ້ນແຫຼະ ໂອ້ ໂອເຄ ແບບຂ້ອຍຢູ່ພີ້ແຫຼະ ຢູ່ ຊິໄປຮ້ານແອງໂຈລີ ເຈົ້າໄດ້ອອກມາໃນເມືອງຢູ່ບໍ່? ໂອເຄ ໂອເຄ ໄປແລ້ວທຸກຄົນ ດຽວເຮົາຊິໄປພານິຕາໄປສະຫຼອງ ກິນກະແລັມຕໍ່ ຈົບ ປ.5 ຮະ? ໂອ້ ເອົາວັນດາເຂົ້າ ເອົາ ມາຖ່າຍຮູບເນາະ ດາຫັນມາຕິ ອົາເປັບຊີລົງເດີ. ອ່ະ ແລ້ວຮຽບຮ້ອຍເນາະ. ຕໍ່ໄປແມ່ນຂຶ້ນ ມ.1 ເນາະທຸກຄົນເນາະ. ຈົບຊັ້ນ ປ.5 ດຽວເຈີກັນຢູ່ຮ້ານກະແລັມ ໄປສະຫຼອງ. ບໍ່ໄດ້ເຮັດຄລິບກັບຄອບຄົວກະດົນເນາະທຸກຄົນເນາະ. ຄລິບນີ້ກະເລີຍເປັນຄລິບກັບຄອບຄົວຊະ. ໄປ ພານິຕາມາສະຫຼອງຢູ່ຮ້ານກະແລັມຕໍ່. ໃຫຍ່ກວ່າແມ່ແຫຼະ ໃຫຍ່ກວ່າແມ່ແລ້ວເນາະ ນິຕາກະໄດ້. ໃຜຕິດຕາມແຕ່ນ້ອຍກະໜ້າຈະເຫັນ ແຕ່ນ້ອຍພາມາກິນກະແລັມຢູ່ນີ້ຄືກັນ ຮ້ອງພອກຮ້ອງເພງຢູ່ໃນລົດ. ດຽວນີ້ຈົນອຶ້ງລຶ້ງເລີຍ. ໄປ ໂອ້ ປາຫຍັງນີ້? ປີ້ງເດ້ເນາະ. ກ້ອຍເດ້ຄືຊິແຊບ. ໄດ້ເບິດຫັ້ນແຫຼະ. ອຸ້ຍ ຄືຕຸ້ຍແທ້ວະນີ້ ຄືນິຕານີ້. ປາຄາບຄືຕຸ້ຍແທ້ວະ. ມັນຫຼາຍປີເດ້. ປາຕຸ້ຍເວີຍ. ໄປ ດຽວໄປກິນກະແລັມຢູ່ເທິງກ່ອນ. ຂຶ້ນໄປຊັ້ນເທິງບໍ່? ໄປນະເທິງພີ້ນະ. ຕອນນີ້ເຮົາກະມາຮອດຮ້ານກະແລັມແລ້ວທຸກຄົນເນາະ. ຮ້ານກະແລັມນີ້ພານິຕາມາກິນແຕ່ຄາວຍັງນ້ອຍ ແຕ່ຄາວເຮັດເພງ ໃສ່ເສື້ອອີກື. ນ້ອຍໜຶ່ງ ສ່ຳວັນດານີ້ແຫຼະ ຍັງຮຽນເວົ້າຢູ່ ແຕ່ວ່າດຽວນີ້ມາຮັບໃບປະກາດແລ້ວ. ດຽວເຮົາມາສັ່ງກິນຫຍັງນິຕາ? ກິນແນວທີ່ມັນແພງໆທີ່ສຸດຢູ່ໃນຮ້ານ ຈັກ 20 30 ພັນ. ຂາວແທ້ວະ. ຈັກ 20 30 ພັນ. 500. ວັນດາເອົາ ວັນດາກິນ ບໍ່ເອົາດອກເຂົ້າຜັດ. ຂ້ອຍວ່າເອົາເຂົ້າຜັດ ຂ້ອຍຊິເອົາ. ກິນຫຍັງ? ຢາກກິນອັນນີ້ ວ່າຂ້ອຍອັນນີ້. ອ່ະ ສັ່ງ ສັ່ງ ສັ່ງ. ຢາກກິນອັນນີ້ວະ. ໂອ້ຍ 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 ໂອ້ຍ. ຂ້ອຍຢາກກິນ. ເອົາ ສັ່ງ ສັ່ງ ສົ່ງໄປເນາະ. ພິຊຊາຕອນນີ້. ໃຊ່ ພິຊຊາ. ບໍ່ກິນນະພິຊຊາ. ບໍ່ກິນນະ. ມັນຈະບໍ່ເບິດ. ກິນແນວອື່ນ ແນວທີ່ມັນກິນເບິດ. ເອີ ກິນອັນນີ້ກະບໍ່ເບິດ. ຢາກກິນອັນສະປາເກັດຕີ. ເອົາ ຕິຊິກິນນ້ຳ. ໄປ ຢາກກິນກ່ອນທຸກຄົນ. ຢາກເອົາອັນນີ້. ເຈີກັນຢູ່ບ້ານພຸ້ນແຫຼະ.